ສະບາຍດີເນາະ, ສຳລັບມື້ນີ້ກະມີທາງລູກຄ້າເຂົາເຈົ້າສົ່ງແບັດເຕີຣີມາໃຫ້ຟື້ນຟູເນາະ, ມາໃຫ້ເຊັກເບິ່ງ. ແລ້ວຕອນນີ້ແອດເນາະ ກະໄດ້ເຊັກເບິ່ງສະພາບຂອງແບັດເຕີຣີ ກະຖືວ່າບໍ່ບວມເນາະ, ຖືວ່າດີເລີຍ, ສ່ອງເບິ່ງແຜ່ນທາດກະຖືວ່າຍັງງາມເນາະ. ແລະ ເຮົາກະມາກວດເຊັກເບິ່ງເນາະວ່າ ສະພາບຂອງນ້ຳກົດເປັນຈັ່ງໃດເນາະ. ສຳລັບແບັດເຕີຣີກ້ອນນີ້ເນາະ ນ້ຳກົດຈືດເນາະ, ສະແດງວ່າຊັນເຟດຫັ້ນໄປເກາະ ຫຼືວ່ານ້ຳກົດຫັ້ນໄປເກາະຢູ່ໃນແຜ່ນທາດເນາະເບິດ. ແລ້ວປະຫວັດຂອງມັນກໍຄືບໍ່ໄດ້ໃຊ້ງານມາເກືອບ 2 ປີແລ້ວວ່າຊັ້ນເນາະ. ສະນັ້ນແລ້ວຫັ້ນ ໂອ້ໂຫ ແບັດກ້ອນນີ້ກໍຖືວ່າໜັກໜ່ວງພໍສົມຄວນເນາະ. ຕອນນີ້ແອດກຳລັງວັດໂວນເນາະ, ວັດໂວນ ແລ້ວກະຈະວັດ CCA ນຳເນາະ, ວັດ CCA ກ່ອນທີ່ເຮົາຈະຟື້ນຟູ ແລະ ຫຼັງຟື້ນຟູຈະໄດ້ເທົ່າໃດຫັ້ນ ເຮົາກັບມາເບິ່ງກັນອີກບາດໜຶ່ງເນາະ. ແລະ ຝາກເຖິງໝູ່ເພື່ອນທີ່ມີລົດຖີບໄຟຟ້າເນາະ, ລົດຈັກໄຟຟ້າ ຫຼືວ່າລົດໃຫຍ່ກໍດີເນາະ ຫຼືວ່າໂຄງການໂຊລາເຊວຊີ້ເນາະ, ຕ້ອງໄດ້ໃຊ້ແບັດເຕີຣີຫຼາຍໆຊີ້ເນາະ. ອັນນີ້ຫັ້ນກະລາຄາແບັດເຕີຣີມັນກະຄ່ອນຂ້າງທີ່ຈະແພງເລີຍເນາະ, ກະເປັນຫ່ວງເນາະ ເງິນໃນກະເປົາຂອງເພື່ອນໆນຳ. ສະນັ້ນແລ້ວຫັ້ນ ສາມາດທີ່ຈະແກະອອກມາເນາະ, ສົ່ງມາໃຫ້ທາງຮ້ານຂອງພວກເຮົາຫັ້ນກວດເຊັກຟື້ນຟູໃຫ້ໄດ້ເນາະ, ມັນຈະເພີ່ມຂຶ້ນ 80 ຫາ 90 ເປີເຊັນເລີຍເນາະ ຈາກທີ່ເຮົາເຄີຍໃຊ້ມາ ຜ່ານມາປີໜຶ່ງສອງປີເນາະ. ເພາະວ່າອາຍຸການໃຊ້ງານແບັດເຕີຣີເນາະ ຖ້າວ່າເຮົາໃຊ້ແບບເປັນປະຈຳຖືກຕ້ອງເນາະ ມັນຈະກຸ້ມ 3 ຫາ 5 ປີນີ້ໃຊ້ໄດ້ສະບາຍເນາະ ຫຼືໄປຮອດ 10 ປີເລີຍເນາະ. ສຳລັບແບັດເຕີຣີມັນເປັນແຜ່ນກົ່ວເນາະ ມັນກໍບໍ່ໄດ້ເປື່ອຍຫັ້ນນະ. ແລ້ວທີນີ້ຫັ້ນ ແບັດເຕີຣີເສຍສ່ວນໃຫຍ່ເນາະ ເປັນຍ້ອນເຮົາປະຖິ້ມດົນແລ້ວບໍ່ໄດ້ສາກເນາະ ຫຼືວ່າສາກເຂົ້າບໍ່ເຕັມເນາະ ຫຼືວ່າເຮົາໃຊ້ມັນແບບເບິດອີ່ຫຼີເນາະ. ໃນກໍລະນີເຫຼົ່ານີ້ຫັ້ນ ຈະເຮັດໃຫ້ຊັນເຟດໄປເກາະຢູ່ໃນແຜ່ນທາດໜາແໜ້ນເນາະ ແລ້ວເວລາເຮົາສາກມັນຈະບໍ່ອອກມາ ມັນຈະບໍ່ອອກ ບໍ່ສະຫຼາຍອອກມາເນາະ. ສະນັ້ນຫັ້ນ ມັນຈະເຮັດໃຫ້ແບັດເຕີຣີເຮົາຫັ້ນເບິດໄຟໄວເນາະ ເບິດໄຟໄວ ຫຼືວ່າບໍ່ມີກຳລັງ ບໍ່ມີແຮງ ບໍ່ມີຄວາມໜາແໜ້ນຂອງໄຟເນາະ ກໍຝາກໄວ້ເນາະ. ກໍສາມາດທີ່ຈະທັກເຂົ້າມາເນາະ ທາງເບີທີ່ຂຶ້ນຢູ່ໜ້າຈໍໃນຂະນະນີ້ເລີຍເນາະ. ເຮົາກໍຈະກວດເຊັກ ແລ້ວກໍຟື້ນຟູໃຫ້ເນາະ ແລ້ວກໍຈະສົ່ງກັບເນາະ. ຖ້າຟື້ນຟູບໍ່ໄດ້ ເຮົາກໍບໍ່ໄດ້ໄລ່ເງິນເນາະ ບໍ່ໄດ້ໄລ່ເງິນແຕ່ປະການໃດເນາະ ກໍສົ່ງກັບຄືເກົ່າເນາະ ສົ່ງກັບຄືເກົ່າ.